ພັດລົມບໍ່ມີ. ນີ້ເກືອບຂ້ອຍໂຄມມາໃສ່ເລີຍ ຄົກເພິ່ນນີ້. ໂອ້ ຄົກເພິ່ນ ຄົກໄມ້ ຄືຄົກເດັກນ້ອຍດິນຂອງຂາຍຫັ້ນນະ. ຄົກໄມ້ເດ້ພີ່ນ້ອງເອີຍ. ໜໍ່ໄມ້ຫຍັງນ້ອງຫຼ້າ? ໜໍ່ໄມ້ໄຜ່. ໜໍ່ໄມ້ໄຜ່. ອາບັງຫຍັງ? ອາບັງຮາຣອງ. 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 ເຂົ້າທີ່ວ່າຊຸອ້າຍຊິເອົາມານັ້ນເບິດແລ້ວບໍ່? ຍັງໜ້ອຍດຽວ. ຍັງໜ້ອຍດຽວ. ໄດ້ບໍ່? ຍັງປະມານເຄິ່ງສອບ ຫຼຸດໜ້ອຍອີກ. ແຕ່ວ່າເຂົາເຈົ້ານີ້ກິນໜ້ອຍຢູ່ ແຕ່ວ່າຫຼາຍຄົນ ກິນເຂົ້າມື້ໜຶ່ງສອງຄາບພີ່ນ້ອງ. ບາງທີກໍຄາບດຽວ ບາງທີກໍອົດເນາະ. ເອົາ ຂອບໃຈເດີທີ່ໂອນໃຫ້ນ້ອງເງິນ. ເອີ ເວົ້າດັງໆ ຂອບ ໃຈຫຼາຍ ໆ. ອວຍພອນພ້ອມ ອວຍພອນໃຫ້ເພິ່ນຢູ່ດີມີແຮງ. ຢູ່ດີມີແຮງ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້ ຄົນໄຂ້ຢ່າມີ. ສະບາຍດີເດີພີ່ນ້ອງເອີຍ ສະບາຍດີຕອນເຊົ້າໆ. ມື້ນີ້ອອກມາຢ້ຽມຢາມຖາມຂ່າວສາມພີ່ນ້ອງ ພີ່ນ້ອງ ສາວຮອບສອງ ກຳລັງຮອດເຮືອນເນາະ. ນ້ອງໆມາເຈີພໍດີຕອນແຕ່ງຢູ່ແຕ່ງກິນ ເພິ່ນກັບມາແຕ່ຫາໜໍ່ໄມ້ໜໍ່ຕອກພີ່ນ້ອງເອີຍ. ຝົນກໍຄືຊິຕົກນີ້ບ່າວໄທເອີຍ. ຕົກແທ້ແລ້ວມື້ນີ້ ຮຳຫົວແທ້. ໂອ້ ມາກັບຄົນຫຼໍ່ພີ່ນ້ອງເອີຍ ປະຈຳທີມງານ ສອງຄົນເນາະໃນຊ່ວງນີ້ເນາະ. ແມ່ນ ໆ ອີກປະມານ 3-4 ມື້ເຫັນບ່າວເທັນມາ ມາແລ້ວພີ່ນ້ອງເອີຍ. ວ່າເພິ່ນຍັງຄາໄປຫາລູກຫາເມຍເພິ່ນຢູ່. ເພິ່ນຕິດພາລະກິດໜ້ອຍໜຶ່ງ. ນ້ອງເພິ່ນກຳລັງມາແຕ່ໄຮ່ພີ່ນ້ອງເອີຍ ບໍ່ແມ່ນມາແຕ່ຫາໜໍ່ໄມ້ ເອີ ຂີ້ໄຟ ຂີ້ໄຟ. ເອີ ເຈົ້ານ້ອງຄືມາເຮັດກິນຢູ່ນີ້ເນາະ? ເຮັດກິນຢູ່ນີ້ ຮ້ອນ ເຮັດກິນຢູ່ເຮືອນ. ຢູ່ເຮືອນມັນຮ້ອນ. ໂດຍ ເຮືອນມັນແຄບມັນນ້ອຍເນາະ. ໂດຍ ເອີ ເອົ້າ ຮ້ອນຄືບໍ່ເປີດພັດລົມຊະ? ບໍ່ມີ ບໍ່ມີພັດລົມ. ພັດລົມບໍ່ມີ. ນີ້ເກືອບຂ້ອຍໂຄມມາໃສ່ເລີຍ ຄົກເພິ່ນນີ້. ໂອ້ ຄົກເພິ່ນ ຄົກໄມ້ ຄືຄົກເດັກນ້ອຍດິນຂອງຂາຍຫັ້ນນະ. ຄົກໄມ້ເດ້ພີ່ນ້ອງເອີຍ ບໍ່ແມ່ນຄົກຫີນຕິນີ້. ຄົກບູຮານຕິ ຄົກໄມ້ຂະຍຸງບ່ອນນີ້. ເຈົ້າເຮັດເອງບໍ່? ລຸງເຮັດໃຫ້. ເອີ ເຂົາເຈາະຂ້າງໃນບໍ່ ມີໂຮງກຶ່ງໂຮງຊຽນບໍ່? ເຂົາເຈາະໃນໂຮງຊຽນນະນີ້. ເອີ ໜໍ່ໄມ້ເພິ່ນໄປຫາເອົາ. ຂາວອົດສວະອົດສວະພີ່ນ້ອງເອີຍ. ອັນນີ້ແມ່ນເຕົາໄຟເພິ່ນ ເພິ່ນກຳລັງຊິຕົ້ມຊິແກງຢູ່ຫັ້ນແຫຼະພີ່ນ້ອງເອີຍ. ໜໍ່ໄມ້ຫຍັງນ້ອງຫຼ້າ? ໜໍ່ໄມ້ໄຜ່. ໜໍ່ໄມ້ໄຜ່. ອາບັງຫຍັງ? ອາບັງຮາຣອງ. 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 ຜູ້ໃດໄປຫານ້ອງ? ເອື້ອຍຈອຍກັບຫຼ້າ. ເອີ ນ້ອງບໍ່ໄດ້ໄປ? ບໍ່. ນ້ອງຄືບໍ່ໄປ? ບໍ່ໄປ ຕື່ນສວຍ. ຕື່ນສວຍ. ສວຍ ລົມຜູ້ບ່າວບໍ່? ລົມ FC. ໂດຍ. ເອີ ລົມ FC. ໂດຍ. ຜູ້ບ່າວ FC ໂທມາດຸບໍ່? ດຸ ດຸຢູ່. ໂທຕະຫຼອດເລີຍເນາະ. ເພິ່ນໂທມາໃຫ້ຊັ່ງແດ່ ເພິ່ນບໍ່ໄດ້ວ່າ ໂອ້ຍ ອ້າຍຮັກນ້ອງເດີ ແທ້ຈັ່ງຊີ້ບໍ່? ຫຼືວ່າໂທຖາມທົ່ວໄປ? ເພິ່ນວ່າເພິ່ນຮັກຢູ່. ໂດຍ. ເພິ່ນບໍ່ວ່າບໍ່ວ່າຊິມາຫາ? ວ່າ ວ່າ. ເອີ ດົນປານໃດເພິ່ນຊິມາຫາເຮົາ? ເພິ່ນວ່າຊິມາຫາບໍ່? ປີໃໝ່ພຸ້ນລາວຊິໄປຫາ ປີໜ້າລາວວ່າ. ປີໜ້າ. ປີໃໝ່. ໂອ້ ປີໃໝ່ເດືອນ 12 ນີ້ເດ້ຊະ. ໂດຍ. ເອີ ນ້ອງຈອຍມາແລ້ວພີ່ນ້ອງເອີຍ. ຜູ້ເອື້ອຍມາແລ້ວພີ່ນ້ອງເອີຍ. ສະບາຍດີນ້ອງ. ສະບາຍດີ. ເອີ ໄປຫາຢູ່ໃສໜໍ່ໄມ້ນະ ຄືວ່າໄດ້ຫຼາຍແທ້? ຫາເຊລູ. ເຊລູ. ອ່ະ ໄປກັບສຸໄໝມື້ນີ້ຄືບໍ່ໄດ້ ບໍ່ໝານເນາະ ສຸໄໝໄປນຳເນາະ. ບໍ່ແມ່ນ. ໄປຫາໝ່ອງອື່ນບໍ່? ທາງອື່ນອີກຕິ? ແມ່ນ ທາງອື່ນ. ຢູ່ບ້ານເກົ່າພຸ້ນ. ບ້ານເກົ່າ. ໂອ້ໂທ້ ເຈົ້ານ້ອງຢູ່ເຮືອນບໍ່ແມ່ນ ນ້ອງກໍຢູ່ເຮືອນບໍ່ນີ້? ອອກໄຮ່ແລ້ວມີແຕ່ແມ່. ພໍ່ອອກໄຮ່ ແມ່ຢູ່ເຮືອນ. ອອກເຮັດຫຍັງໄຮ່? ໄປຂຸດຂຸມ ຊິປູກໄມ້ວິກ. ເອີ ໂອ້ ຢ້ານວ່າ ເອົາ ບໍ່ໄດ້ນຳໄຮ່ບໍ່? ນຳໄຮ່ແລ້ວລະບໍ່? ຍັງ. ອັນນີ້ຝົນຊິຕົກ ແຕ່ພໍດີນຳເລີຍ ມື້ອື່ນ ມື້ຮື. ຝົນຕົກກໍຊິນຳເລີຍ. ນ້ອງຊິເຮັດຫຍັງກິນ? ໜໍ່ໄມ້. ບໍ່ນ້ອງ ແກງໜໍ່ໄມ້. ລົມແຮງອີ່ຫຼີເລີຍ. ລົດອາຫານເດ້ຫັ້ນເດ້. ບໍ່ແມ່ນເມືອງເຮົາບໍ່? ເຂົາມາແຕ່ເມືອງອື່ນ ແຕ່ເຂົາມາຫາເລາະຮັບຈ້າງເອົາ. ບ້ານນ້ອງກໍໃກ້ກັບເສັ້ນທາງພີ່ນ້ອງເອີຍ ເສັ້ນທາງໃຫຍ່ ໄປມາສະດວກສະບາຍເນາະ. ແມ່ນ. ນ້ອງຊິເຮັດຫຍັງກິນ ນ້ອງຫຼ້າ? ແກງໜໍ່ໄມ້. ນ້ອງລອຍ. ນ້ອງລອຍບໍ່? ເອີ ແມ່ນແຫຼະເນາະ. ໂອ້ຍ ນ້ອງລອຍ ພີ່ນ້ອງ ລືມກັນ ຝາແຝດ ເອີ້ນຜິດຕະຫຼອດ. ຄົນຄ້າຍໆຄືກັນ. ແບບນີ້ຜູ້ໃດເອົາທຳອິດນີ້ຊິບໍ່ຈື່ບໍ່ໄດ້ເດ້ ບໍ່ເມຍຕົວເອງເດ້. ບາງທີຈົນຊິລືມລົງຫ້ອງພຸ້ນລະ ຄັນເຮັດຫ້ອງກໍໄດ້. ຊິລົງຕະຫຼອດບໍ່ໄດ້ເດ້ພີ່ນ້ອງເອີຍ ເພາະວ່າຝາແຝດຄືກັນຂະໜາດ. ໄປໃສຊິວ່າບໍ່ໄດ້ມາ ດົນແລ້ວ ປະມານອາທິດໜຶ່ງແລ້ວເນາະ ຈະບໍ່ໄດ້ມາເນາະ. ໂດຍ. ໄປເຮັດວຽກຫຍັງແຕ່ລະມື້? ອອກໄຮ່. ອອກໄຮ່. ເຮັດຫຍັງອອກໄຮ່? ເສຍຫຍ້າ. ເສຍຫຍ້າ. ຫຍ້າ ຫຍ້າຫົກ. ຄືບໍ່ຫຼົກມັນແຕ່ລະມື້? ຫຼົກ ຫຼົກແຕ່ມັນບໍ່ເບິດ. ຫຼົກແຕ່ບໍ່ເບິດ. ຄືບໍ່ຈັກຕັດຫຍ້າໄປຕັດນະສະບາຍ? ໂອ້ຍ ໃຜຊິຕັດໄດ້ ມັນຢູ່ໄຮ່ ມັນຍາກ. ຍາກ. ມີແຕ່ເສຍກັບຫຼົກຫັ້ນແຫຼະເນາະ. ໂດຍ. ໄກບໍ່ໄຮ່ຊຸນ້ອງນະ? ໄກ. ຢ້ານຢູ່ພູພຸ້ນເດ້ເນາະ ຄືນ້ອງວ່າ. ເພື່ອຊິຍ່າງໄປ ໄປກໍຕ້ອງໄປແຕ່ເຊົ້າເດ້ພີ່ນ້ອງເອີຍ ຄັນໄປໄຮ່. ຄັນໄປສວຍແລ້ວກໍຊິບໍ່ທັນເຮັດວຽກ ແລ້ວກໍຊິທ່ຽງກ່ອນ. ຊຸມນ້ອງກໍນອນຢູ່ບໍ່ຕິ ຢູ່ໄຮ່? ນອນບໍ່? ເຄີຍນອນບໍ່? ຜູ້ຍິງເຂົາບໍ່ໃຫ້ນອນບໍ່? ມີແຕ່ພໍ່ກັບແມ່. ພໍ່ກັບແມ່ກໍບໍ່ໄດ້ນອນ ເພາະວ່າຍາມນີ້ມັນບໍ່ມີນ້ຳໃຊ້. ຍາມນີ້ບໍ່ມີນ້ຳໃຊ້ຢູ່ໄຮ່ ລຳບາກເນາະ ບໍ່ມີນ້ຳໃຊ້. ນ້ຳໃຊ້ບໍ່ມີບໍ່ຢູ່ໄຮ່ນະ? ເອົາ ເວລາຂຶ້ນໄປພຸ້ນເດ ສະຕັກໄປ ແບກເອົາ ແບກຂຶ້ນໄຮ່ແລ້ວ. ປາໂຕ ແບກຫຼາຍບໍ່ແບກນະ? ຫຼາຍ ຕົກ 20 ລິດພຸ້ນແຫຼະ. ນ້ຳກິນກໍເອົາຂຶ້ນພຸ້ນ. ໂອ້ ບໍ່ມີ ສະແດງວ່າບໍ່ມີຫ້ວຍຢູ່ຫັ້ນເນາະ. ບໍ່ມີ ທັງນ້ຳກິນທັງນ້ຳໃຊ້ ພີ່ນ້ອງເອີຍ ຕ້ອງໄດ້ແບກໄດ້ຫາບຂຶ້ນໄປ ກໍລຳບາກຢູ່. ໜໍ່ນ້ອງຄືໃຫຍ່ແທ້ ບໍ່ນ້ອງ? ຄືໄດ້ເນາະ ແຕ່ໜໍ່ ທັງໃຫຍ່ທັງຂາວເນາະ ໜໍ່ນ້ອງເນາະ. ໂດຍ. ຫາກັນຊິກິນເຂົ້າເຊົ້າເນາະ ບ່າວໄຊ. ແມ່ນ. ຈັກໂມງລະ? ບໍ່ແມ່ນ 10 ໂມງ 11 ໂມງລະບໍ່? ມື້ໜຶ່ງກິນເຂົ້າຈັກຄາບ ຈັກເທື່ອ? ສອງເທື່ອບໍ່? ໂອ້ຍ ສອງເທື່ອ. ໂອ້ ໂດຍ ຕອນແລງນີ້ຈັກໂມງ? ຕອນແລງນີ້ ໄດ້ 8 ໂມງ 7 ໂມງ 8 ໂມງແລ້ວ. 7 ໂມງ. ຕອນແລງ 7 ໂມງ. ໂດຍ. ເຂົ້າທີ່ວ່າຊຸອ້າຍຊິເອົາມານັ້ນເບິດແລ້ວບໍ່? ຍັງໜ້ອຍດຽວ. ຍັງໜ້ອຍດຽວ. ໄດ້ບໍ່? ຍັງປະມານເຄິ່ງສອບ ຫຼຸດໜ້ອຍອີກ. ກິນຫຼາຍອີ່ຫຼີເນາະ. ມັນຫຼາຍຄົນແດ່ເດ້ ບ່າວໄຊ. ແມ່ນ. ເດັກນ້ອຍກໍກຳລັງກິນນະ. ແຕ່ວ່າເຂົາເຈົ້ານີ້ກິນໜ້ອຍຢູ່ ແຕ່ວ່າຫຼາຍຄົນ. ກິນເຂົ້າມື້ໜຶ່ງສອງຄາບ ພີ່ນ້ອງ. ແມ່ນ. ບາງທີກໍຄາບດຽວ ບາງທີກໍອົດເນາະ. ກະຍັງຈົນວ່າຊິເບິດ ພີ່ນ້ອງເອີຍ. ອ້າວ ຄັນເບິດນີ້ເຮັດແນວໃດບາດນີ້? ເອົ້າ ຈັກ ໂອ້ ບໍ່ມີທາງອອກແລ້ວ ເພາະວ່າຜູ້ທີ່ຈ້າງກໍບໍ່ໄດ້ຈ້າງ. ຈະໄປຮັບຈ້າງກໍບໍ່ມີແລ້ວ. ແບບນີ້ຕ້ອງມີຜູ້ໜຶ່ງໄປຫາເຮັດວຽກແຖວໃນເມືອງໃນນາພຸ້ນໄດ໋ ແບບນີ້ເດ້. ໃຜຊິໄປ? ແຕ່ວ່ານ້ອງວ່າຊິໄປບໍ່? ຊິໄປ ຖ້າມີເງິນກໍຊິໄປ. ຖ້າມີເງິນ ມີເງິນຈ້າງຄ່າລົດ ຄ່າລົດກໍແພງແລ້ວຊຸມື້ນີ້ ໄປເຮັດວຽກພຸ້ນບໍ່? ວ່າໄກອີ່ຫຼີເດ້ ຄ່າ ຂຶ້ນວຽງກໍ ໂອ້ ຫຼາຍລ້ານເດ້ພີ່ນ້ອງເອີຍ. ຄ່າລົດມັນກໍ ວ້າຍ ດຽວລ້ານປາຍພຸ້ນບໍ່? ແຕ່ເມືອງນອງຫາສະຫວັນນີ້ໄປກັບກໍຫ້າຫົກແສນແຫຼະ. ປະມານ 700,000 800,000 ພຸ້ນລະ ຄັນຂຶ້ນວຽງນັ້ນ. ບາດນີ້ຄ່າຫ້ອງຄ່າຢູ່ອີກເດ້ບາດນີ້. ຄັນເປັນແມ່ບ້ານ ບາງເທື່ອໄດ້ພັກນຳເຂົາເນາະ ຢູ່ເຮືອນເຂົາ. ນ້ອງຄືບໍ່ຫາແບບໄປຕັດຫຍິບບໍ່ ແຖວສະບອກສະຫວັນ ເຄີຍໄປແລ້ວບໍ່? ບໍ່ເຄີຍ. ສ່ວນຫຼາຍດຽວນີ້ເຂົານິຍົມກັນຂຶ້ນວຽງໃດ໋ ບ່າວໄທ. ແມ່ນ ມັນຈະແບບເຂົາເຈົ້າຢາກໄປແບບເມືອງໃຫຍ່ໆຫັ້ນນະ. ນ້ອງບໍ່ມັກຕັດຫຍິບ. ຄືວ່າໄປຕັດຫຍິບ ບາງທີຈົບມາກະໄດ້ຫຍິບໄດ້ສົ່ງເສື້ອອີກ ຢູ່ແຕ່ບ້ານນີ້ນະ. ບາງເທື່ອພໍໄດ້ອາຊີບຕິດມານຳເນາະ. ແມ່ນ ບາງທີກໍສົ່ງອ້າຍຂາດມາ ອ້າຍກໍເອົາມາຝາກນຳ ຫຍິບ. ໂຕ 10 20 ພັນ 20 30 ພັນ ກໍພໍໄດ້ເກືອແປ້ງນົວ. ນ້ອງນັ່ງດົນບໍ່ໄດ້. ເຈັບແຂນເຈັບຂາ. ຝົນຕົກນີ້ໄດ້ເຮັດກິນໄດ້ນີ້ນະ. ໄຟຊຸນ້ອງກໍດັບເບິດແລ້ວ ໄຟນີ້. ໂອ້ ຝົນມາແລ້ວພີ່ນ້ອງເອີຍ. ຫາກຝົນນີ້ຄືຊິຝົນບໍ່ແຮງນີ້. ຝົນກາຍນະ. ເພາະມັນມືດໆ. ບໍ່ແຮງປານໃດຝົນ. ນ້ອງຊິໄປກັບໃຜ ນ້ອງຈອຍ? ໄປກັບ ວ່າຊິໄປກັບອາແຊດ ຈັກລາວໄປ. ອໍ ອາແຊດນີ້ ຄືວ່າລາວຊິໄປມື້ອື່ນຫັ້ນຫວາ? ຊິໄປນຳລາວ. ມື້ອື່ນເດ້ມານ້ອງຊິໄປ? ໂດຍ ຄັນລາວໄປມື້ອື່ນກໍຊິໄປນຳລາວ. ອໍ ໄປລະເຮັດວຽກບ່ອນດຽວກັນບໍ່? ໂດຍ. ໃຜຕິດຕໍ່ໃຫ້ຢູ່ພຸ້ນຊັ້ນ ຈັ່ງຮູ້ວ່າມີວຽກວ່າງໄປເຮັດນັ້ນເຮັດນີ້? ອາແຊດຕິດຕໍ່. ອາແຊດຕິດຕໍ່. ບໍ່າ. ເຮັດເອົາໄວ້. ຈູສາວນ້ອຍຕັ້ງອາໄລເດ້ ຈຸດສຸມລາວກໍໄປເຮັດວຽກຢູ່ວຽງພຸ້ນເດ້ ຄືວ່າ. ແມ່ນ ຫຼາຍຄົນຢູ່ວຽງ. ຢ່າໄປເປັນສາວວຽງອີກຫວາ. ມາຢ່າເວົ້າວຽງໃດ ມາເຈົ້າຢ່າເວົ້າວຽງໃສ່ອ້າຍໃດ. ຄືຊິຟັງງ່າຍລະຫວ່າງຊຸມອ້າຍເວົ້າກັບທາງວຽງເວົ້າ ໂຕໃດຟັງງ່າຍ? ເອົ້າ ບໍ່ເຄີຍ ບໍ່ເຄີຍໄປວຽງຈັກເທື່ອ. ໂອ້ ຄັນຊິໄປກໍເທື່ອຄັ້ງແລກ ເທື່ອທຳອິດຊິໄປນີ້. ຊິລອດຢູ່ບໍ່ ບ່າວໄທເນາະ? ນັ້ນແຫຼະ ໄປຫາປະສົບການຊີວິດເນາະ ໄປຫາປະສົບການເປັນແມ່ບ້ານພີ່ນ້ອງເອີຍ. ບາງເທື່ອ ໄປເປັນແມ່ບ້ານແລ້ວຫາພໍ່ບ້ານມານຳເດີ ເວລາກັບມາ. ເອົາພໍ່ບ້ານ ຢ້ານພໍ່ບ້ານບໍ່ມັກ. ເອີ ພໍ່ບ້ານບໍ່ມັກ. ໂດຍ ໂອ້ ພີ່ນ້ອງເອີຍ ຄືວ່າແຫຼະ ເຂົາເຈົ້າບໍ່ມີບ່ອນຫາຮັບຈ້າງ ບໍ່ມີບ່ອນຫາ ບໍ່ມີໂຮງຈັກໂຮງງານເນາະ. ແມ່ນ ຕ້ອງໄດ້ໄປຫາໄກໆ ພີ່ນ້ອງເອີຍ ຄົນໄກບ້ານ. ບັດນີ້ຍັງແຕ່ເຫຼືອນ້ອງຫຼ້າກັບນ້ອງລອຍເນາະ ຍັງເນາະ ຢູ່ເຮືອນເນາະ. ພໍໄດ້ຊ່ອຍວຽກພໍ່ແມ່ເນາະ. ແມ່ນ ເພື່ອນ້ອງຊາຍເພິ່ນໃຫຍ່ກະ ປີໜ້າປີຮືນີ້ໄດ້ໃຊ້ວຽກແລ້ວຄັນນັ້ນ. ຈັ່ງໃດບາງເທື່ອມື້ໜ້າມື້ໃນນ້ອງຫຼ້າກັບນ້ອງລອຍເອົາຜົວກະຊິໄດ້ອອກຈາກພໍ່ຈາກແມ່ເດ້ເນາະ ວ່າໄດ້ເນາະ. ແມ່ນ ຊິເອົາຜົວຕິ ຄັນມີຜູ້ມັກນີ້ເອົາບໍ່ນ້ອງ? ເອົາ ຊິເອົາເນາະ. ໂດຍ ຄັນມີຜູ້ມັກນີ້ຊິເອົາມື້ອື່ນເດ້ເນາະ. ຖ້າມີຜູ້ແຕ່ງຜູ້ມາຂໍນີ້ເອົາໂລດແລ້ວເນາະ. ເອົາ ພີ່ນ້ອງເອີຍ ພ້ອມຢາກອອກເຮືອນອີກແລ້ວພີ່ນ້ອງເອີຍ ພ້ອມຢາກສ້າງຄອບຄົວແລ້ວພີ່ນ້ອງເອີຍ. ກະບໍ່ຕິເພິ່ນເນາະແຫຼະ ເພາະວ່າຢູ່ເຮືອນກະຫຼາຍຄົນລະ. ອອກເຮືອນຈາກພໍ່ແມ່ພໍໄດ້ໄປ ຄັນຊິວ່າຈັ່ງໃດປະຢັດເຂົ້າປະຢັດນ້ຳຫັ້ນແຫຼະ ຄັນຊິເວົ້າວ່ານີ້. ແມ່ນ ບາງທີກໍເວົ້າ ພີ່ນ້ອງ ຕ້ອງໄປໜ້ອຍກິນກ່ອນເລີຍ ປາດສະໂປນ. ມື້ນີ້ຢູ່ເຮືອນເບິດມື້ຕິມື້ນີ້? ໂດຍ ປາກະຄຸກມິນກໍ ຝົນຕົກນີ້ເຮືອນຊຸນ້ອງບໍ່ໄດ້ຮົ່ວບໍ່? ຮົ່ວ ຮົ່ວ ຄືມື້ຄືນນີ້ກໍຮົ່ວ ຮົ່ວບໍ່? ບ່ອນໃດ ບ່ອນຊຸມນ້ອງນອນນະ ຮົ່ວນະ. ໂດຍ ອໍ ເຮັດແນວໃດບາດນີ້ ນອນຄືເກົ່າ ຮົ່ວກໍນອນ ນອນຄືເກົ່າ ກໍບໍ່ມີບ່ອນນອນກໍນອນຫັ້ນແຫຼະ. ຈຳເປັນເນາະ ນອນພາກນອນແປດເລີຍພີ່ນ້ອງເອີຍ. ຄືເຮົາເຫັນຜ່ານມານັ້ນແຫຼະເນາະ ເວົ້າໄດ້ເນາະ ຄືທາງທີມງານໄດ້ລົງຄລິບໄປນັ້ນແຫຼະພີ່ນ້ອງເອີຍ. ຜູ້ໃດຊິແກງອັນນີ້ນະ? ໄອ້ຈ້ອຍ ໄອ້ຈ້ອຍນີ້ບໍ່ ຜູ້ເອື້ອຍນີ້ບໍ່? ໂດຍ ເອົ້າ ບໍ່ແມ່ນນ້ອງບໍ່? ຊຸມນ້ອງຄືບໍ່ລອງແກງເບິ່ງ ບາງເທື່ອເອື້ອຍໄປເດ້ ຊັ້ນຈັ່ງໃດຊິແກງເປັນເອົາ ເປັນຢູ່ຕິ? ເປັນຢູ່ຕິແກງນ້ອງນະ ນ້ອງຫຼ້າ? ບໍ່ເປັນ. ນ້ອງລອຍແກງໜໍ່ໄມ້ບໍ່ເປັນ ນ້ອງຫຼ້າເປັນ. ນ້ອງລອຍເຮັດຫຍັງເປັນເອົາ ໃນເຮືອນນີ້ ບໍ່ເລື່ອງຂອງອາຫານ ເພິ່ນເຮັດຫຍັງກິນ? ເປັນແຕ່ລ້າງຖ້ວຍ ລ້າງຖ້ວຍ. ອໍ ເຮັດວຽກທົ່ວໄປ ລ້າງຖ້ວຍລ້າງບ່ວງ. ໂດຍ ເຮັດຢູ່ເຮັດກິນໄດ້ໃຫ້ເອື້ອຍກົກ. ຜູ້ໃດເຮັດແຊບກວ່າໝູ່ອາຫານນະ? ເອົ້າ ຜູ້ໃດ? ນ້ອງຫຼ້າ ນ້ອງຫຼ້າ ນ້ອງຫຼ້າ. ໂດຍ ລາວໃສ່ແປ້ງນົວຫຼາຍເນາະ ມັນຈັ່ງແຊບ. ໃສ່ແປ້ງນົວຫຼາຍແຊບເດ້. ໃສ່ຫຼາຍແຊບຫຼາຍ ນົວຫຼາຍ ຄືເຂົາວ່າພີ່ນ້ອງເອີຍ. ຝົນກໍຍິບຍັບຍິບຍັບມາພີ່ນ້ອງເອີຍ ບັນຍາກາດ ຊິບໍ່ປຽກຍ້ອນດອກ ບໍ່ໃສ່ ສົງໄສ ແມ່ນ ຈັກບໍ່ປຽກດອກ ຄືວິດລະ. ນ້ອງໆເພິ່ນນອນບໍ່ໄກດອກ. ແມ່ນໆ ເພາະວ່າມີອ້າຍໃຫຍ່ເພິ່ນເທົ່າປະເທດໄທ ເພິ່ນໂອນເງິນໃຫ້ນ້ອງເພິ່ນ ບໍ່ຮູ້ວ່າເພິ່ນໃຫ້ຊື້ຫຍັງພີ່ນ້ອງເອີຍ. ເພິ່ນໃຫ້ຊື້ຫຍັງເງິນນີ້? ຊື້ເຂົ້າ. ຮະ? ຊື້ເຂົ້າກິນ. ເພິ່ນໃຫ້ຊື້ເຂົ້າບໍ່ ຫຼືວ່າຈ້າງຄ່າລົດໄປເຮັດວຽກ? ຊື້ເຂົ້າ. ຊື້ເຂົ້າບໍ່? ກໍໄດ້ເດ້ສອບໜຶ່ງນີ້ເອົາ. ໄດ້ສອບໜຶ່ງ ພໍດີໄດ້ສອບໜຶ່ງເນາະ. ພີ່ນ້ອງເອີຍ ພໍດີໂຕນີ້ຊິເບິດແລ້ວ ໄປຊື້ມາໃໝ່ເລີຍບາດນີ້. ຜູ້ໃດຊິເອົາເງິນນີ້ ໃຫ້ອ້າຍບໍ່ເອົາ ຫຼືວ່າໃຫ້ນ້ອງ? ນ້ອງນັບເບິ່ງ ຄົບບໍ່ 1000 600,000 ຄົບບໍ່? ແມ່ນ 700,000 ສົ່ງອ້າຍຄືນເດີ ຄົບບໍ່? ໂອ້ ຝົນໄຫຼພີ່ນ້ອງເອີຍ. ເນາະ ກໍຂອບອົກຂອບໃຈທາງອ້າຍໃຫຍ່ເພິ່ນພີ່ນ້ອງເອີຍ ທີ່ວ່າສະໜັບສະໜູນ ກະໃຫ້ນ້ອງໆເພິ່ນໄດ້ຊື້ເຂົ້າຊື້ນ້ຳກິນພີ່ນ້ອງເອີຍ ພໍໄດ້ຕໍ່ຊີວິດໄປອີກພີ່ນ້ອງເອີຍ. ແມ່ນ ຄັນບໍ່ຊັ້ນກໍ ໂອ້ ໄປຫາຮັບຈ້າງກໍຊິໄດ້ເຂົ້າໄດ້ນ້ຳໄດ້ໃສ່ມາກິນ. ຖ້າຜູ້ໃດໄດ້ມາເຫັນເຮືອນຊານນ້ອງນີ້ ເຫັນຕົວຈິງນີ້ ໂອ້ຍ ແຮງກະເຕັກພີ່ນ້ອງເອີຍ. ບ່ອນຊິຢູ່ກໍບໍ່ມີພີ່ນ້ອງເອີຍ ຝົນກໍຮົ່ວເນາະນ້ອງເນາະ. ເອົ້າ ຄັນຂອບມົກຂອບໃຈເພິ່ນແດ່ຕິ ເອົ້າ ຂໍໃຫ້ເພິ່ນມີກຳລັງໃຈ ຫຼືວ່າມື້ໜ້າມື້ໃນເພິ່ນຢາກໃຫ້ອີກ. ຂອບໃຈເພິ່ນ ແລ້ວກໍອວຍພອນເພິ່ນ ໃຫ້ເພິ່ນຢູ່ດີມີແຮງ ວ່ານັ້ນກໍໄດ້. ເອົາ ປະກ່ອນ ປະໄວ້ກ່ອນ ເອົາໄວ້ກ່ອນ ເອີ ພ້ອມ. ນົບໃຫ້ເພິ່ນເຫັນກັນແດ່ ເອົາ. ຂອບໃຈເດີ ທີ່ໂອນໃຫ້ນ້ອງເງິນ. ເວົ້າດັງໆ ຂອບ ໃຈຫຼາຍ ໆ. ອວຍພອນພ້ອມ ອວຍພອນໃຫ້ເພິ່ນຢູ່ດີມີແຮງ. ຢູ່ດີມີແຮງ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້ ຄົນໄຂ້ຢ່າມີ. ຕື່ນເຊົ້າມາໃຫ້ໄດ້ເງິນແສນ. ຕື່ນເຊົ້າມາໃຫ້ໄດ້ເງິນແສນເງິນລ້ານເນາະ. ໂດຍ. ໃຫ້ໄດ້ເງິນໄດ້ຄຳຫຼາຍກວ່າເກົ່າ. ໂດຍ. ໄດ້ເງິນຫຼາຍໆ ແລ້ວມາຊື້ເຂົ້າຊື້ນ້ຳໃຫ້ນ້ອງວ່າຊີ້ເນາະ. ໂດຍ. ໂອ້ ປຽກແລ້ວບ່າວໄທເອີຍ. ພີ່ນ້ອງເອີຍ ຝົນຕົກ. ກະຂອບອົກຂອບໃຈທາງອ້າຍເພິ່ນ ພີ່ນ້ອງເອີຍ ທີ່ຊັບພອດຊ່ວຍເຫຼືອນ້ອງໆເນາະ. ແມ່ນ. ໂອ້ ຝົນຕົກ. ໄປ ໄປ ໃຫຍ່ບ່ອນ ໃຫຍ່ບ່ອນ. ໂອ້ ໂອ້ ຊິໄດ້ປິດຄລິບເລີຍນະບັດນີ້ ພີ່ນ້ອງເອີຍ. ອໍ ບໍ່ໄດ້ລະ ພີ່ນ້ອງເອີຍ.